ມື້ນີ້ຈະພາທຸກຄົນມາເກັບຜົນລະໄມ້ປ່າຫາຍາກ ແບບວ່າປັດຈຸບັນນີ້ຄົນລຸ້ນໃໝ່ເກືອບຈະບໍ່ມີຄົນຮູ້ຈັກມັນແລ້ວ ແຕ່ຍັງໂຊກດີທີ່ຂ້ອຍຍັງຮູ້ຈັກມັນຢູ່ ທ່ານຜູ້ຊົມ FC ແຟນຄລັບ. ນັ້ນກໍຄືໝາກເລັບແມວ ພາສາໄທເອີ້ນວ່າໝາກເລັບແມວ ແຕ່ບ້ານຂ້ອຍເອີ້ນໝາກໜາມຄອບ ເຫັນບໍ່? ໝາກລັກສະນະແບບນີ້ ນີ້ ກິນໄດ້. ໂຕນີ້ມັນກຳລັງສຸກ ເຫັນບໍ່? ມັນຈະມີຂຽວແດ່ ດຳແດ່ ແດງແດ່ເນາະ ນີ້ນະ. ຍິ່ງສຸກຍິ່ງດຳຍິ່ງແຊບເນາະ. ນີ້ ພາທຸກຄົນເບິ່ງນີ້ ເປັນພົວເປັນພົວຢູ່ນີ້ ເຫັນບໍ່? ນີ້ນະ ນີ້ນະ ນີ້ນະ. ຄັນເກັບຕ້ອງເກັບເອົາໝາກດຳໆ ຍິ່ງດຳຍິ່ງແຊບ. ນີ້ນະ ນີ້ນະ ນີ້ເຫັນບໍ່? ນີ້ ເປັນພົວນີ້ຢູ່ ເຫັນບໍ່ທຸກຄົນ? ນີ້ນະ ນີ້ນະ. ທາງຝັ່ງໄທເອີ້ນວ່າໝາກເລັບແມວ ແຕ່ທາງບ້ານຂ້ອຍເອີ້ນວ່າໝາກອີ່ຫຍັງເນາະ? ໝາກຂາເມົ້າ ນີ້ ໝາກໜາມຄອບ ໝາກໜາມຄອບ ເຫັນບໍ່ທຸກຄົນ? ອໍ ແຖວນີ້ນະ ນີ້ນະ ນີ້ ແຖວນີ້ແຮງຫຼາຍນີ້ນະ ເບິ່ງແມ. ໂອ້ ທຸກຄົນ ຂ້ອຍມາເກັບກິນຫຼາຍມື້ແລ້ວລະເນາະ ແຕ່ວ່າຫາກໍໄດ້ຖ່າຍຄລິບ. ພວກເຈົ້າຮູ້ບໍ່ລະມັນເປັນຫຍັງ? ອັນນະ ກວ່າຈະໄດ້ກິນມັນນີ້ໃຊ້ເວລາ 3-4 ເດືອນພຸ້ນນະ ສ່ວາມັນຊິສຸກນະ. ຄວາມຈິງຢູ່ໃນປ່ານີ້ມີຫຼາຍ ແຕ່ວ່າຂ້ອຍເຂົ້າໄປບໍ່ໄດ້. ຂ້ອຍຊິເຂົ້າໄປນີ້ ນີ້ ເອົານີ້ໄປ ມັນມີໜາມ ເອົານີ້ໄປໂຍນໃສ່ໜາມກ່ອນ ແລ້ວກໍຢຽບໄປ ນີ້ນະ ນີ້ນະ ເອົານີ້ໄປໂຍນໃສ່ຫຍ້າ. ນີ້ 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 ເຫັນບໍ່? ທຸກຄົນ ນີ້ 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 ມີພື້ນທີ່ເຂົ້າໄປ. ໂອ້ ນ້ຳ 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 ຄົນເອີຍ ນີ້ ເຫັນບໍ່ນີ້ນະ? ນີ້ ເຫັນບໍ່ທຸກຄົນ? ນີ້ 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 ໂອ້ ນີ້ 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 ເກັບເອົາເລີຍ ນີ້ ນີ້ ມັນສຸກດຳໆ ຄ່ຳໆ ແລ້ວນີ້ແຫຼະ. ອັນນີ້ແຫຼະຂອງແຊບມັນນະ ນີ້ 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 ແລ້ວກໍແນວນີ້ ນີ້ ເຫັນບໍ່ນີ້? ອັນມົດສົ້ມມາເຝົ້າດີໆ ມັນຫວງຂະໜາດ. ອັນໂຕໃດບໍ່ສຸກມັນກໍບໍ່ເຝົ້າເດ້ ມັນເຝົ້າໂຕສຸກນີ້ນະ ມົດສົ້ມນະ ບໍ່ເຂົ້າໃຈຄືກັນ ຄົນ ນີ້ນະ ນີ້ນະ ນີ້ ອັນນີ້ ນີ້ ໂອ້ຍ ຕົກລະ ນີ້. ໂອ້ ສຽງເຂົາເຈົ້າຕັດໄມ້ຢູ່ໃນປ່າ ຄົກໆ ເຄັກໆ ນີ້ ນີ້ ເກັບແບບນີ້ທຸກຄົນ ນີ້ ນີ້ນະ ເກັບມາໄດ້ແບບນີ້ ໝາກໜາມຄອບ ນີ້ ແລ້ວມື້ນີ້ຊິກິນໃຫ້ເບິ່ງເດີ. ບໍ່ຍາກ ເມົາໃສ່ເລີຍນີ້. ເຫັນໄໝ? ມັນຊິມີລົດຊາດສົ້ມໜ້ອຍໜຶ່ງ ແຕ່ວ່າມັນບໍ່ສົ້ມຫຼາຍ ອາການຫວານປະສົມສົ້ມ. ແກ່ນມັນຊິຫຼາຍ ເນື້ອມັນຊິມີໜ້ອຍ ແຕ່ວ່າຖ້າວ່າຄົນຢູ່ບ້ານນອກນະ ໄປປ່າໄປດົງເມື່ອຍໆ ເຈີອັນນີ້ສະຫວັນ. ມັນບໍ່ຄືຢູ່ໃນເມືອງນີ້ ຢາກກິນໝາກໄມ້ແລ້ວແລ່ນຊື້ ແຕ່ອັນນີ້ຢູ່ບ້ານນອກຂອງພວກເຮົານີ້ ມັນແລ່ນຊື້ບໍ່ໄດ້ເນາະ. ເອົາ ຝາກທຸກຄົນເອົາໄວ້ສ່ຳນີ້ແຫຼະ. ມັນເລີ່ມສຸກແນວນີ້ແລ້ວກໍທຽວມາກິນທຸກມື້. ຄັນເຮົາບໍ່ມາກິນກໍນົກໜູກໍມາກິນ. ມັນຢູ່ຫຼັງເຮືອນເຮົານີ້ ນີ້ເຮືອນ ນີ້ເນາະ. ຝາກຄລິບນີ້ເອົາໄວ້ແລ້ວກໍແລ້ວກັນ.